ຄະນະພັກຮາກຖານຫ້ອງສັນຕິບານປ້ອງກັນຄວາມສະຫງົບແຂວງສາລະວັນ ໄດ້ປິດກອງປະຊຸມບັ້ນດຳເນີນຊີວິດການເມືອງຂຶ້ນໃນວັນທີ 8 ສິງຫານີ້. ພາຍຫຼັງກອງປະຊຸມດັ່ງກ່າວໄດ້ດຳເນີນມາເປັນເວລາ 2 ວັນ, ພາຍໃຕ້ການເປັນປະທານຂອງທ່ານພັນໂທ ຄຳພົນ ບຸດສະດີ ປະທານກວດກາພັກ, ຜູ້ປະຈຳການຫົວໜ້າຫ້ອງສັນຕິບານປ້ອງກັນຄວາມສະຫງົບແຂວງ. ໃຫ້ກຽດເຂົ້າຮ່ວມກອງປະຊຸມມີທ່ານພັນໂທ ສຸລິວົງ ເຄນທຸລິພິດ ຄະນະພັກກອງບັນຊາການ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ, ມີຄະນະພັກ, ຄະນະບັນຊາ, ບັນດາໜ່ວຍພັກຈາກຫ້ອງ, ກອງພັນ, ພະແນກ, ໜ່ວຍງານດ່ານຊາຍແດນ, ພະແນກສັນຕິບານປ້ອງກັນຄວາມສະຫງົບແປດຕົວເມືອງ, ຫ້ອງການປ້ອງກັນຊາດປ້ອງກັນຄວາມສະຫງົບເຂົ້າຮ່ວມ. ບັ້ນດຳເນີນຊີວິດການເມືອງຂອງຄະນະພັກຮາກຖານຫ້ອງດັ່ງກ່າວ ກໍໄດ້ມີການຄົ້ນຄວ້າຕີລາຄາດ້ານດີຜົນງານ, ຕຳໜິກໍ່ສ້າງເຊິ່ງກັນແລະກັນ ເພື່ອປັບປຸງແກ້ໄຂຈຸດອ່ອນຂໍ້ຄົງຄ້າງທີ່ມີຂອງສະມາຊິກໜ່ວຍຮາກຖານພັກແຕ່ລະຂັ້ນ ໃຫ້ມີຄວາມເຕີບໃຫຍ່ຂະຫຍາຍຕົວ ແລະ ມີຄວາມໜັກແໜ້ນເຂັ້ມແຂງໃນການຊີ້ນຳນຳພາ, ມີແບບແຜນວິທີເຮັດວຽກທີ່ທັນສະໄໝ, ເອົາໃຈໃສ່ໃນການກໍ່ສ້າງພັກ, ກໍ່ສ້າງພະນັກງານ, ປັບປຸງການຈັດຕັ້ງໃຫ້ມີຄວາມເປັນເອກະພາບກັນດ້ານວຽກງານວິຊາສະເພາະລະຫວ່າງແຂວງ, ເມືອງ, ຊາຍແດນ ແລະ ພະແນກການທີ່ກ່ຽວຂ້ອງ. ໃນນີ້ໂດຍເນັ້ນໃສ່ວຽກງານ 206, 207, 208 ພະແນກສັນຕິບານເມືອງ, ຊາຍແດນ ແລະ ເພື່ອນຮ່ວມງານຂັ້ນຮາກຖານໃຫ້ມີການປະສານງານວ່ອງໄວກົມກ່ຽວ. ນີ້ກໍເພື່ອແນໃສ່ບໍ່ໃຫ້ມີການລະເມີດສິດ, ໜ້າທີ່, ພາລະບົດບາດເຊິ່ງກັນແລະກັນ, ເພີ່ມທະວີວຽກງານກວດກາຄົນຕ່າງປະເທດຢູ່ບັນດາຫ້າງຮ້ານ, ເຮືອນເຊົ່າ, ບໍລິສັດໃຫ້ຮັດກຸມເຂັ້ມງວດ, ຍົກສູງສະຕິເຂົ້າໃສ່ວຽກງານປ້ອງກັນ ແລະ ແວດລະວັງໃນການຄຸ້ມຄອງກວດກາລຽບຊາຍແດນ, ການອັດປ່ອງຂ້າມຫຼໍ່ ແລະ ຈຸດຫຼໍ່ແຫຼມຍຸດທະສາດໃຫ້ທົ່ວເຖິງ, ຕິດຕາມຊອກຮູ້ບັນດາປາກົດການຫຍໍ້ທໍ້ອື່ນໆທີ່ອາດຈະເກີດຂຶ້ນໃຫ້ທ່ວງທັນກັບເຫດການ, ພະຍາຍາມເກັບກຳຂໍ້ມູນຫຼັກຖານສຳນວນສຳເນົາຄະດີແພ່ງອາຍາຂອງຊາວຕ່າງປະເທດ, ຂໍ້ມູນຊາວອົບພະຍົບໃຫ້ມີຄວາມລະອຽດອ່ອນ, ສອດຄ່ອງແນວທາງລະບຽບກົດໝາຍ, ໂດຍມີການເນັ້ນໃຫ້ປ້ອງກັນຄວາມສະຫງົບແປດເມືອງ, ພະແນກໜ່ວຍງານທີ່ກ່ຽວຂ້ອງ ລະຫວ່າງສາຍຕັ້ງ ແລະ ສາຍຂ່ວງ ໃຫ້ພ້ອມກັນຈັດຕັ້ງປະຕິບັດຕາມຂໍ້ຕົກລົງຂອງສູນກາງວາງອອກຢ່າງເຂັ້ມງວດ. ສະເພາະຄົນຕ່າງປະເທດທີ່ເຂົ້າມາພັກເຊົາ, ເຂົ້າມາດຳເນີນທຸລະກິດຢູ່ບັນດາຫ້າງຮ້ານ, ບໍລິສັດ ທີ່ໄດ້ນຳເອົາຄົນງານຂອງຕົນເຂົ້າມາ, ກໍໃຫ້ມີການຢັ້ງຢືນຮັບຮອງເອົາຈຳນວນຄົນທີ່ມີຢູ່ຂອງຕົນໃຫ້ຂຶ້ນກັບຄວາມຮັບຜິດຊອບ. ເອົາໃຈໃສ່ສ່ອງແສງລາຍງານວຽກງານປະຈຳວັນ, ອາທິດ, ເດືອນ, ປີ ໃຫ້ມີການຕໍ່ເນື່ອງລຽນຕິດ, ຈັດຕັ້ງປະຕິບັດໃຫ້ຖືກທິດກ່ຽວກັບແນວທາງລະບຽບວິໄນກົດໝາຍ ແລະ ບັນດາຂໍ້ຫ້າມຂອງພະນັກງານທີ່ປະຕິບັດວຽກງານວິຊາສະເພາະ. ທັງນີ້ທັງນັ້ນກໍເພື່ອບໍ່ໃຫ້ພະນັກງານລະເມີດສິດ, ລະເມີດໜ້າທີ່ພາລະບົດບາດ, ບໍ່ໃຫ້ລະເມີດຄຳປະຕິຍານຂອງກຳລັງປ້ອງກັນຄວາມສະຫງົບທີ່ມີໄວ້ຕໍ່ປະຊາຊົນ. ເພີ່ມທະວີການຕິດຕາມຊອກຮູ້ພົນລະເມືອງລາວຊາວຕ່າງປະເທດທີ່ເຂົ້າອອກຊາຍແດນບໍ່ຖືກຕ້ອງ. ກອງປະຊຸມຄັ້ງນີ້ ໜ່ວຍຮາກຖານພັກ ແລະ ສະມາຊິກພັກ ມີການຈັດປະເພດໄດ້ຮັບປະເພດແຂງທັງໝົດ. ຈາກນັ້ນ ກອງປະຊຸມກໍໄດ້ຜ່ານຂໍ້ຕົກລົງຂອງທ່ານກອງບັນຊາການປ້ອງກັນຄວາມສະຫງົບແຂວງ ວ່າດ້ວຍການສັບຊ້ອນພະນັກງານທີ່ປະຈຳຢູ່ດ່ານຊາຍແດນ ໃຫ້ໄປຮັບຜິດຊອບໜ້າທີ່ໃໝ່ຢູ່ກອງບັນຊາການປ້ອງກັນຄວາມສະຫງົບເມືອງ. ໃນນີ້ ສາຍພັນຕີ ບົວລີ ແກ້ວອຸດອນ ໄປຮັບຜິດຊອບໜ້າທີ່ໃໝ່ຢູ່ຫ້ອງຕຳຫຼວດປ້ອງກັນຄວາມສະຫງົບແຂວງ, ຮ້ອຍເອກ ເອສວນ ອິນທອງດີ, ຮ້ອຍເອກ ວິໄລສັກ ໄປຮັບຜິດຊອບໜ້າທີ່ໃໝ່ຢູ່ຄ້າຍຄຸມຂັງດັດສ້າງນາໄຊ, ສະຫາຍພັນຕີ ບົວໃຈ ສູນຖາວອນ, ພັນຕີ ຄຳພັນ ພັນທະວົງ, ຮ້ອຍເອກ ສົມບູນ ພຽນປັນຍາ ໄປຮັບຜິດຊອບໜ້າທີ່ໃໝ່ຢູ່ກອງບັນຊາການປ້ອງກັນຄວາມສະຫງົບເມືອງສາລະວັນ, ພັນຕີ ບຸນນານເທບ ສຸລິວົງ, ພັນຕີ ທອງດຳ ບົວໄລ, ພັນຕີ ສຸກສະຫວັນ ເຄນປະທຸມທອງ, ຮ້ອຍເອກ ພູນທອງ ທະວີວັນ ໄປຮັບຜິດຊອບໜ້າທີ່ໃໝ່ຢູ່ກອງບັນຊາການປ້ອງກັນຄວາມສະຫງົບເມືອງລະຄອນເພັງ, ພັນຕີ ຄຳແສນ ມະຫາຄຳ ໄປຮັບຜິດຊອບໜ້າທີ່ໃໝ່ຢູ່ກອງບັນຊາການປ້ອງກັນຄວາມສະຫງົບເມືອງສະໝວຍ. ໂອກາດດຽວກັນນີ້, ຜູ້ແທນທີ່ເຂົ້າຮ່ວມກອງປະຊຸມກໍໄດ້ປ່ອນບັດທາບທາມຄະແນນສຽງຂອງບຸກຄະລາກອນ ເຂົ້າໃສ່ໂຄງປະກອບຄະນະພັກຮາກຖານຫ້ອງສັນຕິບານຂອງຕົນ, ໂດຍສະເພາະຈະໄດ້ຄັດເລືອກເອົາ 16 ສະຫາຍ ໃຫ້ເຫຼືອພຽງເຈັດສະຫາຍ ທີ່ຈະໄດ້ສົ່ງລາຍຊື່ເຂົ້າສະໝັກຄະນະພັກຮາກຖານຫ້ອງສັນຕິບານ. ເຊິ່ງກອງປະຊຸມໃຫຍ່ຄັ້ງທີ 2 ຂອງຄະນະພັກຮາກຖານຫ້ອງດັ່ງກ່າວ ຈະໄດ້ໄຂຂຶ້ນໃນມໍ່ໆນີ້.